ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງວ່າທຳອິດນີ້ເຮົາມາຕິດຕາມກັນທີ່ກອງທັບທະຫານຈີນເດີນທາງຮອດມາເລເຊຍເພື່ອຊ້ອມຮົບຮ່ວມໃນຫົວຂໍ້ສັນຕິພາບ ແລະ ມິດຕະພາບ 2025. ຕາມຂ່າວ CRI ໃນຕອນບ່າຍຂອງວັນທີ 13 ຕຸລາ 2025 ນີ້ ຕາມເວລາທ້ອງຖິ່ນ, ກອງກຳລັງທີ່ເຂົ້າຮ່ວມຂອງຈີນທັງໝົດໄດ້ໄປຮອດເຂດການຝຶກຊ້ອມຕາມແຜນການ. ມາເລເຊຍໄດ້ຈັດພິທີຕ້ອນຮັບຢ່າງໃຫຍ່ຫຼວງຢູ່ທີ່ທ່າເຮືອ. ທ່ານເອກອັກຄະລັດຖະທູດຈີນປະຈຳມາເລເຊຍ, ຜູ້ຕາງໜ້າຂອງສະຖາບັນຈີນອາໄສຢູ່ຕ່າງປະເທດ, ນັກສຶກສາ ແລະ ນັກສຶກສາສາກົນ ໄດ້ເຂົ້າຮ່ວມການຕ້ອນຮັບກອງທັບຈີນທີ່ເຂົ້າຮ່ວມຢ່າງຟົດຟື້ນ. ການຊ້ອມຮົບຮ່ວມສັນຕິພາບ ແລະ ມິດຕະພາບ 2025 ຈະຈັດຂຶ້ນຢູ່ທີ່ມາເລເຊຍ ແລະ ເຂດນ່ານນ້ຳອ້ອມຂ້າງ ເລີ່ມແຕ່ວັນທີ 15 ຫາ 23 ຕຸລາ 2025 ນີ້. ຈີນ ແລະ ມາເລເຊຍຈະສົ່ງກຳລັງທະຫານ 1,000 ກວ່າຄົນ ຈາກຫຼາຍໜ້າທີ່ການທະຫານເຂົ້າຮ່ວມການຊ້ອມຮົບດັ່ງກ່າວ, ເຊິ່ງຈະຖືກຈັດໂດຍທາງບົກ, ທາງທະເລ ແລະ ທາງອາກາດ. ໃນນັ້ນ, ການພົບປະແລກປ່ຽນ ແລະ ສຳມະນາຂອງກອງທັບອາກາດ ແມ່ນການຈັດຕັ້ງຄັ້ງທຳອິດໃນການຊ້ອມຮົບຮ່ວມຄັ້ງນີ້. ນາຍົກລັດຖະມົນຕີຫວຽດນາມເຂົ້າຮ່ວມພິທີວາງຮາກຖານກໍ່ສ້າງໂຮງຮຽນປະຖົມ ແລະ ມັດທະຍົມປາຍບາດມົດ. ໃນວັນທີ 14 ຕຸລາ 2025 ນີ້, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ເຂົ້າຮ່ວມພິທີວາງຮາກຖານກໍ່ສ້າງໂຮງຮຽນປະຖົມ ແລະ ມັດທະຍົມປາຍບາດມົດ, ໝູ່ບ້ານບາດມົດ, ແຂວງແທງຮົວ ທີ່ຈຸດຂົວຂອງໝູ່ບ້ານບາດມົດ. ມີສະມາຊິກຂອງຄະນະກຳມະການສູນກາງພັກ, ລັດຖະມົນຕີກະຊວງການສຶກສາ ແລະ ການຝຶກອົບຮົມ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກອງທັບປະຊາຊົນຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະກຳມະການພັກແຂວງ. ນີ້ເປັນໜຶ່ງໃນຊື່ວຽກງານ ແລະ ໂຄງການທີ່ແທງຮົວໄດ້ຈັດຂຶ້ນເພື່ອເລີ່ມຕົ້ນ ແລະ ເປີດພ້ອມກັນໃນຮູບແບບການຮ່ວມໄມ້ຮ່ວມມືໂດຍກົງ ແລະ ທາງອິນເຕີເນັດ, ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 20 ຂອງແຂວງແທງຮົວ. ໂຮງຮຽນດັ່ງກ່າວເປັນໂຮງຮຽນໜຶ່ງໃນຫົກໂຮງຮຽນຊາຍແດນຂອງແຂວງແທງຮົວ ທີ່ຈະເລີ່ມກໍ່ສ້າງໃນປີ 2025 ອີງຕາມການສະຫຼຸບຂອງຄະນະກຳມະການການເມືອງ ກ່ຽວກັບການລົງທຶນໃນການກໍ່ສ້າງໂຮງຮຽນທີ່ພັກອາໄສ 248 ແຫ່ງໃນໝູ່ບ້ານຊາຍແດນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ ເວລາຂອງການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.